ໄດ້ເຫັນໄປນຳກັນວ່າຂັ້ນຕອນເພິ່ນເຮັດເປັນຈັ່ງໃດ. ຄື 7 ຄູນ 9 ແຕ່ວ່າເພິ່ນໃຫ້ຕໍ່ອອກທາງດ້ານໜ້າອີກ ມັນກໍເລີຍ ເຮືອນກໍເລີຍມີການປ່ຽນແປງເນາະ. ບໍ່ສະບາຍເນາະ ບໍ່ສະບາຍ ບໍ່ໄດ້ມາເຫັນເຮືອນງາມຊ້ຳ. ມື້ວານກໍມາບໍ່ແກ້ວຕາ? ມາ ມື້ວານ 11 12 ໂມງໄປ ມາແຕ່ເສຍຫຍ້າ 12 ໂມງລະໄປ. ໂດຍ ຢ່າງທິດາເນາະ ເຮົາໄດ້ສອນເພິ່ນ ບອກເພິ່ນໝົດ ເພື່ອໃຫ້ເພິ່ນເປັນ. ກາບທັກທາຍສະບາຍດີ ຫຼັງຝົນຕົກ ຫຼືວ່າຟ້າຫຼັງຝົນ ພີ່ນ້ອງເນາະ. ພາທ່ານຜູ້ຊົມມາທ່ຽວຊົມບັນຍາກາດຟ້າຫຼັງຝົນຄັກໆກັນເລີຍນີ້. ບັນຍາກາດທ່າມຟ້າຄຶ້ມຝົນ ແລ້ວກໍຝົນຕົກເຊົາແລ້ວລຽບຮ້ອຍເນາະ. ເຮົາແນມໄປ ເຮົາຈະເຫັນປ່າໄມ້ ແລ້ວກໍທຳມະຊາດສີຂຽວ ພູຜາປ່າໄມ້ທີ່ອຸດົມສົມບູນ ສວຍສົດງົດງາມເລີຍທີດຽວພີ່ນ້ອງ. ທ່າມກາງລົດແລ່ນຜ່ານສາຍທາງນີ້ ເຮົາມາເບິ່ງເຮືອນຂອງສາມສາວ ຫຼືວ່າສາມພີ່ນ້ອງເນາະ ຢູ່ໃນລະຫວ່າງທາງນີ້ເລີຍເນາະ ເຊິ່ງເປັນເສັ້ນທາງຜ່ານໄປເມືອງຕາໂອ້ຍເນາະ ໄປສະໝວຍ ໄປສາລະວັນກໍໄດ້ໝົດ ໄປປາກຊອກປາກເຊ ໄປເສັ້ນນີ້ລັດໃສ່ພຸ້ນເລີຍເນາະ ອອກດິນປະເທດໄທກໍໄດ້ເນາະພີ່ນ້ອງ. ນີ້ທາງລົດແລ່ນຜ່ານເລີຍເສັ້ນນີ້ເນາະ ເປັນເສັ້ນທາງການຂົນສົ່ງກໍວ່າແມ່ນເນາະ. ນ້ອງສາວເພິ່ນມາຢູ່ນີ້ຖືວ່າເໝາະເຈາະເລີຍ ເໝາະເຈາະເລີຍພີ່ນ້ອງເອີຍເນາະ. ມີບ້ານຫຼັງງາມໆສວຍໆ ນີ້ຕັ້ງຢູ່ໃຈກາງ ຫຼືວ່າທາງດ້ານຫຼັງເປັນພູຜາເນາະ ທີ່ສວຍສົດງົດງາມເດັ່ນປະການຕາເລີຍ. ເຮົາແນມໄປນີ້ພີ່ນ້ອງເອີຍ ວິວຫຼັກລ້ານເລີຍນີ້ເນາະ. ກຳລັງຕິດປະຕູມ້ວນ ແລ້ວກໍກຳລັງເຮັດອັນນັ້ນເນາະ. ຊ່າງສຽງເພິ່ນນີ້ກໍເປັນ ມີຫຼັກວິຊາການເນາະ ໃນການປູພື້ນ ເພິ່ນກໍຕ້ອງໄດ້ໃຊ້ຕົວນີ້ຈັບລະດັບອີກນີ້ພີ່ນ້ອງ. ມາດຕະຖານຂອງຊ່າງໃນການເທພື້ນເນາະ ຫຼືວ່າໃນການ ເຂົາເອີ້ນຫຍັງກໍນີ້ ປູກະໂຫຼເນາະ ຕິດກະເບື້ອງເນາະ. ຕິດກະເບື້ອງນີ້ພີ່ນ້ອງ ເຂົາຈະມີຕົວນີ້ເປັນຕົວວັດແທກຄວາມຕ່ຳ ຄວາມສູງ ຄວາມພໍດີ. ຄົນລາວກະໂຫຼ ກະໂຫຼ ຄົນໄທ ຄົນໄທກະເບື້ອງ. ປະເທດໄທເອີ້ນກະເບື້ອງເນາະ ຄົນລາວເອີ້ນກະໂຫຼ ປູກະໂຫຼ. ພີ່ນ້ອງ ຄຸໜຶ່ງຖືວ່າ ຄຸໜຶ່ງນີ້ຖືວ່າ ປຽງໜຶ່ງ ໄດ້ຝານີ້ອັນໜຶ່ງເນາະ ໄດ້ປຽງໜຶ່ງ ປຽງໜຶ່ງ ກະເບື້ອງປຽງໜຶ່ງ. ກະເບື້ອງນີ້ແກັດໜຶ່ງມີຈັກອັນ 10 ອັນບໍ່? ຫົກ ຫົກອັນບໍ່? ໂອ້ ແກັດໜຶ່ງມີແຕ່ຫົກອັນພີ່ນ້ອງ. ທີ່ຕິດມັນໜາເລີຍ ສະບາຍເລີຍເນາະ ແຕກ ບໍ່ແຕກ ທົນທານ ມາດຕະຖານ ພີ່ນ້ອງ. ກໍຈະຕິດໜາໆເລີຍເດ້ນະ ເຫັນບໍ່? ຊ່າງເພິ່ນເຮັດ ອັນນີ້ໃຫ້ໂຊຝີມືໃຫ້ເຫັນເລີຍເນາະ ຖ່າຍຊ່າງເພິ່ນເຮັດວຽກ ໂດຍທີ່ວ່າເຮົາໄດ້ເຫັນໄປນຳກັນວ່າຂັ້ນຕອນເພິ່ນເຮັດເປັນຈັ່ງໃດ. ກໍຄືຖ້າເພິ່ນຕັດຕິດທຳອິດນີ້ຖືວ່າໂອເຄເນາະ ໄດ້ເລື່ອງ. ແຕ່ຖ້າສົມມຸດລົງມາຢຽບນີ້ເປງຍາກເພິ່ນວ່າ ວັດແທກຄວາມສາກຂອງມັນເດ້ ມັນທ່ຽງ ໃຫ້ມັນທ່ຽງ ມັນທ່ຽງເດ້ ໃຫ້ມັນທ່ຽງ ໃຫ້ມັນສະເໝີເນາະ ຈັ່ງບໍ່ເສຍຊື່ຊ່າງພີ່ນ້ອງເອີຍ. ນີ້ ຈົບແລ້ວບັດນີ້ ຫຍັງ? ບໍ່ໄດ້ມາເຂົ້າ ບໍ່ໄດ້ມາເຂົ້າຫວາ? ຈົບເຮຈົບຮາແລ້ວບັດນີ້ ມາເລີຍ ຄັນບໍ່ໄດ້ມາກໍໄດ້ ຕົ້ມນ້ຳອຸ່ນ. ຫຍັງ ພາກັນລືມມາເຂົ້າບໍ່? ບໍ່ໄດ້ມານະ ເບິ່ງ ເອົາ ທາງນອກນີ້ເພິ່ນຊິຈັບກໍ່ຝາຊາວລຽບຮ້ອຍທາງດ້ານລຸ່ມເນາະ. ບລັອກນີ້ບໍ່ແຕກ ບໍ່ມີບັນຫາທ່ານຜູ້ຊົມນະ ເພາະວ່າເພິ່ນເຮັດດີມາແລ້ວ ແລ້ວກໍເພິ່ນກໍ່ຝາຊາວລຽບຮ້ອຍແລ້ວ ເພິ່ນກໍກຳລັງຊິເທຄານນີ້ ມັດເຫຼັກເສັ້ນ ກຳລັງຊິເທຄານ ນີ້ທີ່ພໍ່ເຖົ້າເພິ່ນເຮັດຢູ່ນີ້ເນາະ. ທາງດ້ານຫຼັງນີ້ເຮົາຈະ ທຳອິດວ່າຊິເອົາເປັນເສົາພີ່ນ້ອງ ຈັກສາມເສົາ ຢູ່ນີ້ເນາະ ແຕ່ວ່າມັນເປັນງານດ່ວນງານເລັ່ງເນາະ ເສົານີ້ຄັນເຮົາສັ່ງໜ້ອຍເພິ່ນກໍບໍ່ມາສົ່ງເນາະ ເຮົາເລີຍຕ້ອງຊິເຮັດແບບກໍ່ຄານເທທັບຂຶ້ນເລີຍເນາະ ກໍບໍ່ມີບັນຫາຫຍັງ ຂໍພຽງແຕ່ວ່າເຮົາເຮັດກໍ່ຝາຊາວ ແລ້ວກໍເທຄານດີໆ ແລ້ວກໍປູພື້ນນີ້ໃຫ້ມັນແໜ້ນໆເນາະ ຝົນສາດມັນກໍຈະລົງທາງດ້ານພຸ້ນ ເຮົາເຮັດທາງລິນໃສ່ລຽບຮ້ອຍກໍສະດວກສະບາຍເນາະ ແລ້ວເຮົາກໍຊິເຮັດເທກັນເປື້ອນອ້ອມຂ້າງຂອງເຮືອນນີ້ ກໍໄດ້ມາດຕະຖານຄືກັນພີ່ນ້ອງ. ນີ້ ອັນນີ້ເປັນວຽກ ເຂົາເອີ້ນວ່າວຽກເສີມເຂົ້າມາອີກເນາະ ທີ່ຈິງວຽກຕົວຈິງມັນກໍຄືມີແຕ່ເຮືອນນີ້ເນາະ ໃນ 7 ຄູນ 9 ແມັດມົນທົນເຮົານີ້ເນາະ ກໍຄື 7 ຄູນ 9 ແຕ່ວ່າເພິ່ນໃຫ້ຕໍ່ອອກທາງດ້ານໜ້າອີກ ມັນກໍເລີຍ ເຮືອນກໍເລີຍມີການປ່ຽນແປງ ແລ້ວກໍຊາມຊາວກໍຄືຢ່າງວ່າຫັ້ນແຫຼະເນາະ ຈາກສາມຫ້ອງຫຼຸດລົງເຫຼືອສອງຫ້ອງເນາະ ຫ້ອງນ້ຳກໍອອກມາທາງດ້ານນອກ ມັນກໍເລີຍມີການປ່ຽນແປງຫຼາຍ ຊ່າງເຮົາກໍເລີຍມັນນຳຕະຫຼອດເນາະ ໄດ້ນຳຕະຫຼອດເລີຍເນາະ ເພື່ອໃຫ້ມັນທັນຫັ້ນນະເນາະ ຖືວ່າຕໍ່ເຕີມໄປເຕັກ ຄວາມໝາຍກໍຄື ທີ່ຈິງມັນຊິປິດງານແລ້ວເດ້ ກໍຄືເຂົ້າບານປະຕູເນາະ ປູກະໂລ້ ແລ້ວກໍທາສີ ກໍຖືວ່າຈົບ ແລ້ວກໍໃສ່ບານມ້ວນນີ້ ປະຕູມ້ວນ ກໍຖືວ່າຈົບງານຫັ້ນນະ ແຕ່ວ່າອັນນີ້ທີ່ນີ້ກໍຄືຫຼວງຕາເພິ່ນໃຫ້ໂປຣເຈັກມາອີກ ກໍຄືໃຫ້ເຮັດຫ້ອງຄົວນີ້ກັບຫ້ອງນ້ຳຢູ່ນຳກັນ ມັນກໍເລີຍຕ້ອງໄດ້ເລັ່ງງານ ເພາະວ່າຊ່ວງນີ້ກໍໜ້າຝົນ ທີມງານຊ່າງເຮົາກໍດຽວນີ້ກໍທາງແຂກ ທາງຄົນກໍຖືວ່າລູກຄ້າເພິ່ນກໍໂທມາຫາຫຼາຍໆ ວ່າຊັ້ນຊະ ເພື່ອຢາກ ມື້ໃດຊິມາ ມື້ໃດຊິກັບ ວ່າຊັ້ນ ມີຄົນຈອງໂຕຫຼາຍເລີຍ ທີມງານເພິ່ນນີ້ ກໍເລີຍຕ້ອງໄດ້ເຮັດເລັ່ງດ່ວນໄວ ແຕ່ວ່າໄດ້ມາດຕະຖານແນ່ນອນທ່ານຜູ້ຊົມ. ນີ້ແຫຼະວິວທາງດ້ານຫຼັງພີ່ນ້ອງ ວິວຫຼັກລ້ານເນາະ ຖ້າໃຜໄດ້ມາແລ້ວກໍຖືວ່າຕິດມົກຕິດໃຈເນາະ ໄດ້ມາເຫັນທຳມະຊາດທີ່ສວຍງາມ ໂອ້ ມີຖຽງມີຫຍັງອີກເດ້ ຢູ່ທາງດ້ານເທິງພຸ້ນ ເຮັດໄຮ່ເຮັດຮົ້ວເຮັດສວນ ອີງຕາມເນາະ. ເຕີບອອກມາທາງດ້ານຂ້າງນີ້ກັນ ເຫັນພໍ່ເຖົ້າເພິ່ນກຳລັງມັດເຫຼັກມັດລາ ນີ້ ທາງນີ້ກໍກຳລັງຂຸດເຫຼັກໃສ່ໄມ້ ພີ່ນ້ອງ ເຫັນວຽກໄປນຳກັນເລີຍເນາະ ໜ້າວຽກແຕ່ລະຄົນ. ດຽວນີ້ລືມໝ້າເຂົ້າແລ້ວບາດນີ້ ເຂົ້າຫຼາຍຢູ່ບໍ່? ຄືບໍ່ໄດ້ຫຼາຍປານໃດເດ້ເຂົ້ານີ້ເດ້ ໝ້າໃໝ່ໄປ ເອົາອັນນັ້ນໄປໝ້າ. ຢ້ານບໍ່ທັນ. ຮະ? ຢ້ານບໍ່ທັນ. ທັນ ໜຶ້ງ ເດິກໆກໍໜຶ້ງ ມີແຕ່ເຮົາອຸ່ນໂຕນີ້ໄວ້ ແລ້ວກໍໝ້າໄວ້ ລ້າງຖ້ວຍລ້າງບ່ວງນີ້ ແລ້ວກໍໝ້າເຂົ້າປະໄວ້ ແລະເດິກໆໃຫ້ເຂົາໜຶ້ງອີກ ຢ້ານເຂົາຢາກ ຢ້ານເຂົາຢາກລະ ເຮົາກໍຢາກ ໃຜກໍຢາກລະ. ຄັນເຂົ້າຢູ່ເຮືອນເຈົ້າຫຼາຍໄຄລະບໍ່ ພໍໄດ້ແບ່ງມາພີ້ຈັກຕິບ. ເບິ່ງຢູ່ເຮືອນກໍໄດ້. ເອີ ເອົາໄດ້ ຄັນເບິ່ງຢູ່ເຮືອນ ປ່ຽນເອົາ ເຈົ້າກໍຕັກເຂົ້າເມືອ ໂຕນີ້ເມືອ ເອົາເຂົ້າໂຕນັ້ນມາໃຫ້ຂ້ອຍ. ທີມງານຊ່າງລືມໝ້າເຂົ້າແລ້ວພີ່ນ້ອງເອີຍ ໄປໄຖນາລືມຄວາຍ ເຮັດວຽກເມື່ອຍ ບໍ່ມີເຂົ້າກິນແລ້ວບັດນີ້ ເຂົ້າກິນມີແຕ່ວ່າເພິ່ນລືມໝ້າເນາະ. ອົດເອົາເດີພໍ່ເຖົ້າເດີ ງານສຸດທ້າຍແລ້ວ ປິດຈັອບແລ້ວບັດນີ້ນະ. ເອີ ຖືວ່າແລ້ວ ເຮືອນຄົວນີ້ກໍປິດຈັອບແລ້ວ ຄືຊິບໍ່ມີອີກຕິ ຕໍ່ຫຼັງຄາທາງຂ້າງນີ້ເນາະ. ໂອ້ ຄັນມີງົບຕໍ່ຫຼັງຄາທາງຂ້າງອອກມາອີກ ໂອ້ ພໍແຮງເລີຍເນາະ. ສ່ຳນີ້ກໍພໍແຮງແລ້ວເນາະ ຫຼວງຕາເພິ່ນທຸ່ມເທກັບສາມສາວນີ້ກໍຖືວ່າຫາທີ່ຕິບໍ່ມີ ຫຼືວ່າຫາທີ່ປຽບບໍ່ໄດ້. ຖືວ່າບຸນລົ້ນທັບແນວນັ້ນ. ເອົານ້ຳນີ້ໜ່ອຍເດ້ ຈັກໆ ຈັກໆ ນີ້ ມາສຽບດູນີ້ ຫຍັບອອກກ່ອນດູ. ບໍ່ຖືກເຈົ້າເລີຍ ຖືກໃຜນີ້ ອີ່ຫຍັງອັນນີ້ ມັນຕ້ອງແບບໃດນີ້? ດຶງມາ. ເອີ ບັດໄວ້ ບັດໄວ້ ໝົດກ່ອນ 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 ມັນບໍ່ໄດ້ເດ້ນີ້. ບັດໄວ້ກ່ອນ. ປຽກໝົດພີ່ນ້ອງ ຄັນຝົນຕົກມາແລ້ວກໍໄດ້ ນີ້ບໍ່ມີບ່ອນຢູ່ເລີຍ ທີມງານເຮົາກໍໄດ້ເລັ່ງຢູ່ເນາະ ເພື່ອຢາກທາສີ ເພື່ອຢາກອັນນັ້ນ ມັນກໍແຫ້ງແລ້ວນີ້ນະ ສີນີ້ກໍແຫ້ງລຽບຮ້ອຍ ກໍຖືວ່າທາຍາມໃດກໍໄດ້ເນາະ ແຕ່ວ່າເພິ່ນຍັງເລັ່ງ ນີ້ແຫຼະເລັ່ງທີ່ສຸດນີ້ກໍຄືຫ້ອງຄົວກັບຫ້ອງນ້ຳນີ້ພີ່ນ້ອງ ນີ້ຄືແຜນງານທີ່ເລັ່ງທີ່ສຸດເລີຍ ໃນການເຮັດບ້ານສາມສາວນີ້ ເພາະວ່າມັນໜ້າຝົນແລ້ວເດ້ເນາະ ການທີ່ເຮົາຈະກໍ່ ການທີ່ເຮົາຈະຕໍ່ມານີ້ມັນກໍຫຍຸ້ງຍາກເນາະ. ມື້ນີ້ກໍເພິ່ນກໍເຮັດຈັ່ງຊີ້ໄວ້ ມື້ອື່ນກໍເພິ່ນຈະຕີແບບແລ້ວກໍເທ ມື້ນີ້ເຮັດແບບໄວ້ກ່ອນ ນີ້ລະ ຄືວຽກຂອງທີມງານຊ່າງ ເວລາຝົນຕົກມາມັນກະເຊາະແຊະ ມັນຍາກເນາະ ໃນການເຮັດງານຂອງທາງເຮົາ. ເຮັດປິດເລີຍນີ້ກໍຄັກເດ້ເນາະ ສີດາ ເຮັດປິດເລີຍ ອອກມານີ້ກໍປິດເລີຍ ທາງນັ້ນກໍຫ້ອງນ້ຳ ອັນນີ້ກໍຫ້ອງຄົວ ປິດເລີຍກໍຄັກ. ປິດກໍໄດ້ ນັ້ນນະ. ມັນອອກທາງດຽວທາງໜ້າພຸ້ນ ກໍສະບາຍຄືກັນ. ອັນນີ້ກໍປິດເລີຍ ສະດວກສະບາຍ ສະດວກສະບາຍ ວ່ອງໄວ ບໍລິການແບບງ່າຍໆເລີຍ. ນີ້ກໍຄັກຄືກັນເນາະ ເພາະວ່າທາງຫຼັງນີ້ ຄັນຈົ່ງປ່ອງນີ້ກໍ ໂຍ ມັນກໍບໍ່ຢາກຄັກປານໃດເນາະ ຫຼືວ່າຄັກບໍ່ ຫຼືວ່າຈັ່ງໃດ? ສີນີ້ກໍຊິເປັນສີແບບພື້ນໆເນາະ ຈະເຂົ້າກັນກັບຝາຜະໜັງເລີຍ ຈະເຂົ້າກັນກັບສີປູນເລີຍເດ້. ຕາມສີທີ່ເຈົ້າມັກຫັ້ນລະ ບໍ່ໜີບໍ່ວິດນັ້ນດອກເນາະ ຕາມທີ່ເຈົ້າໃຫ້ເບິ່ງເລີຍເນາະ ເພາະວ່າໃຫ້ເບິ່ງໃນຮູບຊົງງາມໆເລີຍ. ຄັນຈັດລະບົບດີໆ ແລ້ວລຽບຮ້ອຍໝົດນີ້ ຈັດລະບົບດີໆ ໄດ້ເລື່ອງເລີຍ. ເອົາ ນ້ຳມາແລ້ວ ເດີະມາແລ້ວ. ໂອເຄ. ໂອເຄ ເສຍດາຍທິດາ ແກ້ວຕາບໍ່ອັນນັ້ນເນາະ ບໍ່ສະບາຍເນາະ. ບໍ່ສະບາຍ. ບໍ່ໄດ້ມາເຫັນເຮືອນງາມຊ້ຳ. ມື້ວານກໍມາບໍ່ແກ້ວຕາ? ມາມື້ວານ. ໂອ້ ຫາກໍເປັນມື້ນີ້ໂລດ. ໂດຍ ຕອນເຊົ້າ. ຫາກໍເປັນມື້ເຊົ້ານີ້ໂລດ. ໂດຍ ບໍ່ໄດ້ໄປວຽກນຳໝູ່ເລີຍເນາະ? ບໍ່ ພັກ. ພັກຢູ່ເຮືອນ. ເຂົ້າກໍຍັງບໍ່ໄດ້ກິນ. ເຂົ້າກໍບໍ່ກິນເລີຍ ນອນງອມແງມຢູ່ໃນຫ້ອງ ແມ່ນບໍ່? ໂດຍ. ຄຳວ່າບໍ່ສະບາຍນີ້ກໍຍາກເດ້ພີ່ນ້ອງເອີຍ. ເທແລ້ວເລີຍ ກາວຈະສູບ ເທລະເບີດເລີຍ ຖ່າຍຮູບພ້ອມ ຄາບຢາສູບໄປນຳ. ຫົວຄວັນພໍນີ້. ໂອ້ ມີຜູ້ສາວຫຼືບໍ່ມາຢູ່ພີ້? ສາວຫຍັງເກາະ? ສາວໂຄກ ສາວໂກະ. ລາ. ໂອ້ ກິນເບຍຮ້ານສາວໂກະບໍ່? ທາງໃດສາວໂກະ? ຢູ່ຕຸມລີຫັ້ນບໍ່? ຊື່ນະ ດຽວໄປໃຊ້ຮ້ານໂກະນີ້. ຕຸມລີການີ້. ຂອງທ່ານເດ້. ເຈົ້າໃຫ້ຂ້ອຍຢືມແຄມເດ້ ຢືມຕອນນັ້ນເຈົ້າໃຫ້ເລີຍເງິນ 7 ແສນ ຫົກເຈັດແສນ ຍັງເຫຼືອແສນໜຶ່ງ. ເຂົາຢູ່ວ່າຢູ່ໜ້າຜູ້ສາວຂໍເງິນໃຫ້ 150 ທີ່ລາກົບເງິນໃຫ້ 150. ນີ້ ນີ້ທາງຫຼັງ ກຳລັງໃຈເດ້ ເຕີມກຳລັງໃຈ. ມອດເຮືອນຕົ້ມໝີ່ລົງເມີ. ເອີຍ ຍິ້ມແລ້ວ ຍິ້ມແລ້ວ ເອົາສຽງຍິ້ມແລ້ວ ຕົ້ມໝີ່ຮອດນີ້ ເອົາກັບມາ. ອັນນີ້ແບ່ງກັນເຮັດວຽກເນາະ ຫຼາຍມື້ແລ້ວບໍ່ໄດ້ມາລ້າງຖ້ວຍລ້າງບ່ວງຊ່ວຍເນາະ. ມື້ນີ້ເພິ່ນມາລ້າງຖ້ວຍລ້າງບ່ວງຊ່ວຍເອື້ອຍເພິ່ນມື້ນີ້ເນາະ. ປົກກະຕິນີ້ຄາວຽກຕິດພາລະກິດ ເນື່ອງຈາກວ່ານ້ອງສາວເພິ່ນໄປເສຍຫຍ້າແລ້ວ ແລ້ວບໍ່ເສຍຫຍ້ານະ? ຍັງ. ຍັງບໍ່? ຍັງສວນໂຕໃດ? ສວນໂຕນັ້ນແຫຼະ. ໂຕໃດໂຕນັ້ນ? ສວນທາງນັ້ນຄ່ະ. ສວນນີ້ບໍ່? ໃກ້ໆນີ້ບໍ່? ໂຕສວນບັກນັດນີ້ບໍ່? ບໍ່ ສວນນະ ມີເຮົາໄປເກັບ. ໂອ້ ເກັບຫວາຍນັ້ນ ເກັບໝາກໄຟນັ້ນ. ໂດຍ. ໂອ້ ໄປສວນໂຕນັ້ນແລ້ວບໍ່ດຽວນີ້? ໂດຍ. ສວນທາງນີ້ເດ້ແລ້ວລະ? ຍັງສອງມື້. ທາງພີ້ ທາງນີ້ກໍຍັງ. ໂດຍ. ແຕ່ວ່າທາງນີ້ກໍຍັງບໍ່ແລ້ວ ແຕ່ປ່ຽນໄປປ່ຽນມາ. ປ່ຽນໄປປ່ຽນມາເລີຍ. ເອີ ທາງນີ້ກໍເສຍ ທາງຂີ້ຄ້ານໄປໄກກໍເສຍທາງ ເສຍໃກ້ ໆ. ໂດຍ. ໂອ້ ມັນຫຼາຍສວນພຸ້ນເນາະ. ທັງໝົດຈັກສວນ ສວນມັນນະເຈົ້ານີ້? ສາມ. ສາມສວນ. ໂດຍ. ຢູ່ນີ້ສອງ ແລ້ວກໍຢູ່ນີ້ເປັນສາມ. ໂດຍ. ຟາກເຊມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ໃຄແຕ່ວ່າບໍ່ມີຟາກເຊ ຄັນມີຟາກເຊນີ້ ມີແຕ່ໄຮ່ສອງ ມີແຕ່ໄຮ່ເນາະ. ໂດຍ. ຟາກເຊມີແຕ່ໄຮ່. ເອົ້າ ເມນູມື້ນີ້ເຮັດແກງໝາກຟັກປານອ້າຍກິນເບິ່ງ. ແກງເປັນບໍ່ ແກງໝາກຟັກ? ຮະ? ບໍ່ເປັນ. ບໍ່ຮູ້ແກງ. ເມນູທີ່ອ້າຍສອນມານີ້ເປັນຢູ່ບໍ່? ເປັນຈັກເມນູລະ? ຮະ? ເປັນຈັກເມນູລະ? ໜຶ່ງທອດໄຂ່ຊູ. ໜຶ່ງທອດໄຂ່. ເມນູທີ່ເຈົ້າເປັນແນວໃດ? ທອດໄຂ່ກັບຂົ້ວຊີ້ນໝູ. ຂົ້ວຊີ້ນໝູ. ໄດ້ແລ້ວ. ຕ້ອງໄດ້ຮຽນໄປນັ້ນແຫຼະເນາະ ຕ້ອງໄດ້ຮຽນເຮັດຮຽນໄປແຕ່ລະຢ່າງແຕ່ລະຢ່າງຫັ້ນແຫຼະ. ມື້ນີ້ມາສອນເມນູແກງໝາກຟັກເນາະ ໃຫ້ກັບທີມງານສ້າງກິນ ແຕ່ບ່າວຕຸກຈະເປັນຜູ້ບອກເນາະ ບໍ່ໄດ້ລົງມືເຮັດ ເພາະວ່າ FC ວ່າຄັນມີແຕ່ເຮັດໃຫ້ເບິ່ງ ເຮັດໃຫ້ເບິ່ງ ມື້ໃດຊິເປັນວ່າຊັ້ນເນາະ. ຄັນຊັ້ນມື້ນີ້ໃຫ້ສາມສາວເຮັດເລີຍເນາະ. ຊິຮຽນເຮັດ. ເອີ ຕ້ອງຮຽນເຮັດ ບໍ່ຊັ້ນບໍ່ເປັນເດ້ ເບິ່ງແຕ່ອ້າຍເຮັດເນາະ. ໂດຍ. ຈັ່ງຮູ້ ເອີ ຈັ່ງຈື່ວ່າ ເອີ ເບິ່ງກໍບໍ່ຮູ້ ເບິ່ງ ເບິ່ງຊື່ໆ ບໍ່ໄດ້ລົງມືເຮັດກໍບໍ່ເປັນແມ່ນບໍ່? ໂດຍ. ຄັນຊັ້ນຕ້ອງໄດ້ລົງມືເຮັດເນາະ. ອາຍເພິ່ນໄດ໋ ເຮັດເຮືອນ ໄດ້ເຮືອນຫຼັງບັກງາມໆ ເຮັດກິນບໍ່ເປັນນີ້. ຕ້ອງເຮັດແບບເມນູໃນໝອກໃນເມືອງໄປຊັ້ນແຫຼະເນາະ. ໃສ່ໝູກິນ ບໍ່ຖືກປາກ. ເອີ ຄົນຢູ່ບ້ານ ຄົນຢູ່ບ້ານ ເຮັດບ້ານໆ ກະ ມັນກະບໍ່ອັນນັ້ນປານໃດ ຕ້ອງເຮັດແບບໃນເມືອງ ໃນເມືອງນຳ. ແກງໝາກໂຕ້ນ ໝາກຟັກ ອັນນີ້ເພິ່ນ ດຽວປາດເລິກປາດນັ້ນ ປາດບາງໆ. ເອີ ສ່ຳເຈົ້າປາດໄດ້ນັ້ນແຫຼະ. ທິດາເພິ່ນກຳລັງຊ່ວຍເຂົ້າ ຖືວ່າມາ ຖືວ່າເຮັດວຽກຊ່ວຍທັນທີເລີຍເນາະ. ມື້ນີ້ເພິ່ນໄປຊື້ນ້ຳມັນຢູ່ຕາໂອ້ຍບໍ່ ເຈົ້າໄປມາ? ໂອ້ ໄປກັບນ້າບ່າວ ໄປກັບນ້າບ່າວ ໄປກັບນ້າບ່າວ. ໂອ້ ພໍ່ສຸລິນ ໄປແຕ່ເຊົ້າຫັ້ນບໍ່? ບໍ່ ເມື່ອເສຍຫຍ້າ 11 12 ໂມງໄປ. ມາແຕ່ເສຍຫຍ້າ 12 ໂມງລະໄປ. ໂດຍ. ແຖວນີ້ມັກໄປຕອນທ່ຽງເນາະ. ເປັນຫຍັງເຂົາເຈົ້າຄືໄປຕອນ ໄປຕອນເຊົ້າຄືກັນ ແຕ່ວ່າຄາວຽກ. ເອີ ຄາວຽກ ໄປເຮັດວຽກກ່ອນ. ໂດຍ. ຂ້ອຍຊິຄັນເມື່ອຍແລ້ວ ແລ້ວໄປ ໃຫ້ໄປຕໍ່ອີກ ໄປບໍ່ໄດ້ແລ້ວ. ແຕ່ເຈົ້າຕ້ອງໄດ້ໄປເນາະ. ໂດຍ. ໄປເມືອງມື້ນີ້ພັກວຽກບໍ່ແລ້ວດອກ. ຄັກອີ່ຫຼີພີ່ນ້ອງເອີຍ ຟ້າຫຼັງຝົນເນາະ ມີຕົ້ນໄມ້ໃກ້ໆ ແນມໄປເຫັນທຳມະຊາດສວຍງາມເນາະ ກັບນ້ອງສາວເພິ່ນທີ່ກຳລັງໜຶ້ງເຂົ້າເປົ່າໄຟ ຊ່ວຍເຂົ້າຫວີເຂົ້າຢູ່ ໃຫ້ກຳລັງໃຈທີມງານສ້າງເນາະ. ທີມງານສ້າງກໍເລັ່ງເຮັດ ເພື່ອຈະກໍ່ຫ້ອງຄົວ ເຮັດຫ້ອງຄົວໃຫ້ສາມພີ່ນ້ອງ ຖືວ່າເຕັມລະບົບເລີຍນະ ບໍ່ມີບ່ອນໃດຂາດບ່ອນໃດເຂີນ ບາດນີ້. ເຂົ້ານີ້ບໍ່ພໍກິນເດ້ ເຂົ້າເຮົານີ້ເນາະ. ເອົາ ມື້ນີ້ຂໍເຂົ້າເຮືອນສາມສາວກ່ອນ ຈັກຕິບຈັກໃດເນາະ ເພາະວ່າທີມງານສ້າງເຮົາເຂົ້າກໍມີ ແຕ່ວ່າລືມໝ້າເຂົ້າພີ່ນ້ອງເອີຍ. ຄັນຊິໝ້າໄປຈັກຍາມໃດຈັ່ງຊິໄດ້ໜຶ້ງເນາະ. ໃຫ້ນ້ອງສາວໄປເຮັດເມນູແກງໝາກຟັກມື້ນີ້ ໄດ້ແລ້ວຕິ ຊີ້ນໝູນະ ຄືຊິໄດ້ແລ້ວອ້າຍວ່າເນາະ. ມີແຕ່ຈະເຮັດໝາກຟັກນຳກ່ອນ ແລ້ວຊີ້ນໝູຈັ່ງຕາມຫຼັງເອົາ. ຊິເຮັດເມນູມື້ນີ້ກໍຄືເມນູອັນ ຢູ່ຂ້າງນັ້ນກໍໄດ້ນີ້ ແກງໝາກຟັກເນາະ. ອັນນີ້ມັນໃຫຍ່ໂພດ ຈະຕ້ອງປາດຈັ່ງຊີ້. ເວລາມີຂຽງນີ້ມັນງ່າຍສະບາຍ. ນີ້ໂຕນວນໆໃຫຍ່ໆນີ້ເຮົາກິນກໍບໍ່ແຊບ ເຮົາຕ້ອງເອົາອອກ ບໍ່ຕ້ອງເສຍດາຍມັນ. ເຂົ້າເລິກໆເລີຍ. ເປັນນ້ອງ ນ້ອງກິນເບິດ ກິນເບິດບໍ່ນີ້? ມັນບໍ່ເປັນຕາກິນ ເອົາງ່າຍໆຊະ. ແກງແລ້ວມັນກໍເປື່ອຍ ມັນກໍເປື່ອຍ ມັນແບບ ມັນເສຍລົດຊາດຫັ້ນນະ ຄວາມໝາຍ. ໃຫ້ເຂົ້າໃຈວ່າມັນບໍ່ແຊບໂລດ ຄັນເຮົາກິນ ມັນຄືຍວງໝາກບວບເນາະ ມັນຈະຄ້າຍໆກັນນະ ແບບເປັນຕາກິນເດ້ ປະມານນີ້. ເຈົ້າໄປຜ່າໃຫຍ່ໆຄືຈັ່ງຊີ້ແລ້ວ ເຈົ້າຊິເຮັດຈັ່ງໃດ? ເຈົ້າຊິຟາດນີ້ເລີຍ. ບໍ່ ຕິເລີຍເນາະ ບໍ່ເຄີຍ. ມັນງ່າຍແນ່ເນາະ. ເຮົາເວົ້າເລື່ອງເຮັດອາຫານນີ້ ມັນຕ້ອງເວົ້າເລື່ອງລະອຽດ ຄວາມລະອຽດ. ປະມານນີ້ ປາດສອງຂ້າງ ເຮົາກໍບໍ່ປາດໄປເບື້ອງດຽວ ປາດສອງຂ້າງຈຸເຂົ້າຫາກັນ. ອີ່ມ ເຮັດແບບນີ້ ປະມານນີ້ ຕົ້ມຄັກ ພໍດີຄຳກິນ ເຮັດໃຫຍ່ຫຼາຍກໍບໍ່ແຊບ ແຕ່ບໍ່ຮູ້ວ່າມັນຊິອັນນັ້ນຫຼືບໍ່ໂຕນີ້ ເນື່ອງຈາກວ່າມັນອັນນັ້ນ ເຮົາບໍ່ຮູ້ວ່າມັນຊິນຸ້ມ ມັນຊິແບບໃດຫັ້ນ. ນີ້ ປະມານນີ້ພີ່ນ້ອງ ຈະສອນນ້ອງໆເພິ່ນທຸກຢ່າງເນາະ ສອນ ໂດຍສະເພາະແມ່ນເອື້ອຍໃຫຍ່ ຢ່າງທິດາເນາະ ເຮົາໄດ້ສອນເພິ່ນ ບອກເພິ່ນໝົດ ເພື່ອໃຫ້ເພິ່ນເປັນ. ຄັນຊັ້ນນີ້ ຄັນຢາກເປີດຮ້ານອາຫານ ຢາກຂາຍຂອງຢູ່ຂອງກິນນີ້ ເຮັດບໍ່ເປັນເດ້. ສຳຄັນສຸດກໍຄືລູກຄ້າຕ້ອງເບິ່ງວ່າແມ່ຄ້າຜູ້ຂາຍເນາະ ວ່າເຂົາເຈົ້າເຮັດຈັ່ງໃດ ເຈົ້າຕ້ອງເບິ່ງ. ປາດຖິ້ມເລີຍກໍໄດ້ ເຮົາລ້າງສະອາດກໍສະບາຍນີ້ ປະມານນີ້. ຊິເລີຍແລ້ວ ປະມານນີ້ ຮະ ລອງເບິ່ງດູ ເຫັນບໍ່? ເປັນແບບຢ່າງລະ ເປັນ ອັນນີ້ເຮົາສອນໃຫ້ ຖ້າຊິໃຫ້ອ້າຍເຮັດຕະຫຼອດ ແລ້ວໃຫ້ເຈົ້າເບິ່ງ ເຈົ້າຊິບໍ່ເປັນເນາະ ເຈົ້າຊິບໍ່ເປັນຫຍັງເລີຍ. ຊັ້ນເຮົາຕ້ອງສອນ ຕັດເຄິ່ງກໍໄດ້ ຄັນສົມມຸດເຈົ້າບໍ່ຮູ້ເຮັດ ເຈົ້າຕັດແລ້ວເຈົ້າຈັ່ງປາດອອກກໍໄດ້ ຕາມຄວາມຖະໜັດຂອງເຈົ້າ. ໂອເຄ ຢ່າມັນ ຕັດມາພຸ້ນມາ ອີງຕາມຄວາມຖະໜັດ. ເຈົ້າປາດເຄິ່ງເອົາກໍໄດ້ທີລະ ເທື່ອໜ້າ ໂອເຄ ເຮັດໃຫຍ່ ໆ ເຮັດໃຫຍ່ບໍ່? ເຮັດສ່ຳນັ້ນລະ ແບບປະມານນັ້ນລະ ປະມານນັ້ນ. ໂອເຄ ບໍ່ໄດ້ສອນເຮັດກິນຫຼາຍມື້ເດ້ເນາະ. ໂດຍ. ແມ່ນບໍ່? ແຕ່ເຈົ້າເຮັດກິນເອງບໍ່ແຕ່ລະມື້? ໃຜເຮັດ? ກິນເອງ. ເຮັດກິນເອງ. ໂດຍ. ເຈົ້າຕ້ອງຮຽນເດ້ ຄັນບໍ່ຮຽນບໍ່ເປັນ. ຕັດເຄິ່ງນັ້ນແຫຼະ ນີ້ມັນຊິຍາກອີ່ຫຍັງ? ນັ້ນ ເອົາຖິ້ມໂຕນັ້ນ ມັນເປັນຍ່ວງໆ ແລ້ວມັນບໍ່ແຊບເນາະ. ເຮັດກິນໃຫ້ນາຍຊ່າງເນາະ ເພາະວ່າບໍ່ຕຸກເມືອສອງສາມມື້ເລີຍບໍ່ໄດ້ທ່ຽວໄປທ່ຽວມາ ຄວາມໝາຍຄືມາແຕ່ບໍ່ໄດ້ນອນຫັ້ນນະເນາະ ແລ້ວກໍເມືອເລີຍບໍ່ໄດ້ສອນນ້ອງສາວເພິ່ນເຮັດກິນ ສ່ວນຫຼາຍມີແຕ່ທີມງານຊ່າງເຮັດ. ລອງເຮັດເປັນ ອາຫານ ອາຫານໃນເມືອງເຮັດບໍ່ເປັນ. ອາຫານໃນເມືອງ ໂດຍ. ບໍ່ເປັນກໍຕ້ອງຮຽນນັ້ນແຫຼະ ຮຽນຮູ້. ຄັນເຮົາມີແຕ່ວ່າບໍ່ເປັນ ບໍ່ເປັນ ຊິບໍ່ເປັນຫຍັງເລີຍເດ້ເນາະ. ເຮົາຕ້ອງຮຽນຮູ້ ເຮົາຕ້ອງເບິ່ງຊ່າງເຮັດເນາະ ຕ້ອງຈິງຈັງກັບໜ້າວຽກໜ້າງານ ຍາມວຽກໃຫ້ເປັນວຽກ ຈັ່ງຊັ້ນໃດ ຍາມຫຼິ້ນໃຫ້ເປັນຫຼິ້ນ ເຮົາຕ້ອງແບ່ງເວລາກັນ. ອ້າຍຫອບຄວາມຊ້ຳມາແຕ່ລະນ້ອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕາໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ.